ຈົ້າບ່າວຫຼໍ່ ຫຼໍ່ຫຼາຍ ຫຼໍ່ທີ່ສຸດເລີຍ. ສ່ວນຫຼາຍກໍມີແຕ່ເດັກນ້ອຍນະທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ. ຕອນນີ້ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງງານແຕ່ງງານ ຫຼືວ່າງານແຕ່ງດອງນະ. ແຕ່ວ່າຕອນນີ້ນະ ອ້າຍເຄມາຢູ່ຝັ່ງເຮືອນເຈົ້າບ່າວທຸກຄົນ ເປັນໝູ່ບ້ານແກ້ງໄຄເມເນາະທຸກຄົນ ເມືອງເຊໂປນ ແຂວງສະຫວັນນະເຂດທຸກຄົນເອີຍ. ທາງພຸ້ນກໍອາດຈະມີສຽງເພງຫຼາຍຢູ່ ແຕ່ອ້າຍເຄຍັງບໍ່ຮູ້ວ່າເຂົາເຈົ້າຈະມາຮອດຫຼືບໍ່ນະທຸກຄົນ ວ່າມື້ນີ້ນະ. ຕອນນີ້ກໍ 9 ໂມງ 10 ໂມງທຸກຄົນເອີຍ. ເອົາ ທຸກຄົນເອີຍ ອ້າຍເຄຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຢູ່ຈຸດນີ້ແຫຼະທຸກຄົນເອີຍນະ. ທາງພຸ້ນຄືທາງເຮືອນເຈົ້າບ່າວທຸກຄົນເອີຍນະ. ບ້ານເຈົ້າສາວກໍຄືບ້ານຫ້ວຍອາໄກ ເມືອງພີນນະ. ບ້ານຫ້ວຍອາໄກ ເມືອງພີນທຸກຄົນເອີຍ. ວ້າວ ທາງພຸ້ນແຫຼະແມ່ນເຮືອນທີ່ມີງານແຕ່ງທຸກຄົນເອີຍ. ຄົນອາດຈະເຕັມແລ້ວແຕ່ເຊົ້ານີ້ທຸກຄົນນະ. ຜູ້ສາວກໍຫຼາຍໝູ່ບ້ານນີ້ທຸກຄົນ. ບາງທີເຂົາເຈົ້າຈະຜູກແຂນຢູ່ອັນນີ້ ລະຫວ່າງນີ້ເລີຍ ຢູ່ຕາລ່າງນະ ເຂົາເຈົ້າຈະຜູກແຂນ. ດຽວອ້າຍເຄຊິເຂົ້າຖາມຢູ່ນີ້ນະທຸກຄົນ ວ່າເຂົາເຈົ້າຍັງບໍ່ທັນມາດອກ. ໂອ້ ວ້າວ ສະພາບ ວ້າວ ຜູ້ສາວ ວ້າວ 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 ຜູ້ສາວໝູ່ບ້ານນີ້ຫຼາຍໆເລີຍທຸກຄົນ. ເຂົາຕົກແຕ່ງອັນຄັນມະບິ້ງ ເຂົາເຈົ້າຈະຜູກແຂນໄດ້ໂຕນີ້ ເຂົາເຈົ້າກຳລັງຕົກແຕ່ງເລີຍ. ເຂົາຊິຜູກແຂນຢູ່ນີ້ເລີຍນະ. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງຍາວໆຢູ່ດອກທຸກຄົນເອີຍ. ຄົນເຕັມ. ຢູ່ທາງພຸ້ນແມ່ນບ່ອນເຂົາເຈົ້າເຮັດຢູ່ເຮັດກິນນະ ແຕ່ວ່າຈຸດນີ້ນະ ເຂົາເຈົ້າຈະນັ່ງກິນເຫຼົ້າກິນເບຍທຸກຄົນ. ສ່ວນນີ້ຄືຕູ້ນະ ເຄື່ອງສຽງເຂົາເຈົ້າທຸກຄົນເອີຍ. ຕູ້ສຽງ. ດຽວອ້າຍເຄຊິຍ່າງລົງເຂົາເຈົ້າຢູ່ເຊນະ ເພາະວ່າອັນຕ້ອງໄດ້ຂ້າມເຊຂ້າມຫຍັງເພື່ອຊິຮອດໝູ່ບ້ານເຂົາເຈົ້າທຸກຄົນເອີຍ. ຕອນນີ້ອ້າຍເຄກຳລັງຊິຍ່າງລົງເຊເລີຍນະ. ບາງທີກໍຈະຖ່າຍໃຫ້ທຸກຄົນໄດ້ເບິ່ງຢູ່ນີ້ດອກ. ໂອ້ຍ ອ້າຍເຄມາເກືອບບໍ່ທັນເລີຍທຸກຄົນ. ຊິຖ້າຢູ່ນີ້ ຖ້າຢູ່ເຮືອນເຂົາເຈົ້ານີ້ນະ. ນັ້ນແຫຼະ ເຂົາເຈົ້າຈະຕົກແຕ່ງ ຈະຜູກແຂນນະ ຫຼືວ່າມັດແຂນໃນກາງເວັນເລີຍ ໃນລະຫວ່າງງານເລີຍ. ວ້າວ ນີ້ຜູ້ສາວ ວ້າວ ໂຕ ໂອ້ ໂອ້ ຜູ້ສາວມາແຕ່ງານດອງຫັ້ນແຫຼະທຸກຄົນນະ. ອ້າຍເຄຈະຢືນຢູ່ນີ້ໃຫ້ທຸກຄົນໄດ້ເບິ່ງດອກ. ໂອ້ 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 ໂອ້. ຕູ້ເຂົາເຈົ້າດັງ ດັງແຮງ ຕູ້ເຂົາເຈົ້າທຸກຄົນ. ຮະ ດີ ວ້າວ ໂອ້. ໂອ້ ໄວລຸ້ນ ວ້າວ ວ້າວ ເດ້ ຄົນຢູ່ບ້ານນີ້ແຫຼະທຸກຄົນເອີຍນະ ໝູ່ໄວລຸ້ນຄົນຢູ່ບ້ານນີ້ແຫຼະ ເຂົາເຈົ້າວ່າໄວລຸ້ນ ເປັນໝູ່ບ້ານທີ່ກວ້າງທີ່ສຸດຢູ່ໃນສາຍເຊເມືອງຮຽງນະ ພາກນີ້ນະ ໝູ່ບ້ານເຂົາເຈົ້ານີ້ກວ້າງທີ່ສຸດເລີຍ ກວ້າງຫຼາຍ ຫຼາຍກວ່າໝູ່ນະ ໝູ່ບ້ານລາວຍັງບໍ່ໄດ້ກວ້າງເທົ່າບ້ານເຂົາເຈົ້ານີ້. ໂອ້ ວ້າວ ຄົນແກ່ງເລີຍ ຄົນແກ່ງເລີຍ ຢ່າເບາະ ໂອ້ ມາເປັນແກ້ງເລີຍທຸກຄົນ ໄວລຸ້ນ. ອ້າຍເຄຈະຖ້າເດີທຸກຄົນເອີຍ ເດັກນ້ອຍໄປກ່ອນນະທຸກຄົນ. ບ້າ ຄົນຫຼາຍ ຄົນຫຼາຍ. ໃນທີ່ສຸດກໍໄດ້ເບິ່ງເຈົ້າບ່າວເຈົ້າສາວແລ້ວເດ້ທຸກຄົນເອີຍນະ. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບໃກ້ໆເລີຍ ພາສາຜູ້ໄທວ່າເຄີໆເລີຍທຸກຄົນເອີຍ. ວ້າວ ວ້າວ ເຈົ້າບ່າວຫຼໍ່ ຫຼໍ່ຫຼາຍ ຫຼໍ່ທີ່ສຸດເລີຍທຸກຄົນເອີຍ. ເອົາ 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 ເດີ ຍີຕາເຢິງເດີ ຕົວຣີນເລີຍ. ໂອ້ ຜູ້ສາວມີແຕ່ຜູ້ງາມໆເລີຍ. ເອົາ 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 ວ້າວ ໂອ້ ຫຼາຍ. ໂອ້ ໂອ້ ກວຍໄດ໋ ກວຍໄດ໋ ຕຳຕະໝອຍໄດ໋. ວ້າວ ອ້າຍເຄຈະຄ່ອຍຍ່າງຕາມຫຼັງເຂົາເຈົ້ານະ. ນີ້ແຫຼະທຸກຄົນເອີຍ ວິຖີຊີວິດ ງານແຕ່ງງານ ຫຼືວ່າງານແຕ່ງດອງ ງານສົ່ງນາງ ຢູ່ໃນເຂດຊົນນະບົດນະທຸກຄົນ. ເຂົາເຈົ້າໄປກັນເຕັມແບບນີ້ແຫຼະນະ ເຂົາເຈົ້າເປີດເພງ. ສ່ວນຫຼາຍກໍມີແຕ່ເດັກນ້ອຍນະທຸກຄົນ. ຈອດ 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 ຂອບອົກຂອບໃຈທາງແມ່ຄົວເຮົາເດີ. ໂອ້ ຜູ້ສາວມາເບິ່ງຫຼາຍທຸກຄົນ. ວ້າວ ເຂົາເຈົ້າມາເບິ່ງຫຼາຍນະ. ຕອນນີ້ເຂົາເຈົ້າໄດ້ຟ້ອນລຳວົງຮອບໃນຍາມກາງເວັນກໍສຳເລັດເປັນໜ້າທີ່ຮຽບຮ້ອຍແລ້ວທຸກຄົນເອີຍ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງເປັນທີ່ຮຽບຮ້ອຍທຸກຄົນເອີຍ. ຕອນນີ້ກໍໄດ້ຍ່າງອອກຈາກຈຸດນີ້ແລ້ວໄດ໋ທຸກຄົນນະ. ອ້າຍເຄກໍຊິເດີນທາງເມືອ ເພາະວ່າຝົນກໍຊິຕົກ. ແມ່ຄົວກໍຈອດເດີ ແມ່ຄົວເດີ. ໄປເບິ່ງ ເຈົ້າບ່າວເຈົ້າສາວເຂົາເຈົ້າຈະຟ້ອນສອງຄົນເລີຍເດີ ເຈົ້າບ່າວເຈົ້າສາວທຸກຄົນນະ. ຕອນນີ້ເຂົາເຈົ້າກຳລັງຍັງຟ້ອນຢູ່ໃນນັ້ນຢູ່ທຸກຄົນ. ມື້ກີ້ອ້າຍເຄໄດ້ຍ່າງອອກ ແຕ່ວ່າຕອນນີ້ກະຊິກັບເຂົ້າໄປເບິ່ງ ບາງທີມີຜູ້ສາວເຕັ້ນ ຜູ້ສາວຟ້ອນນະທຸກຄົນ. ຊິເຂົ້າໄປເບິ່ງອີກຈຸດນັ້ນອີກທຸກຄົນເອີຍ. ສະພາບອ້າຍເຄກິນເຫຼົ້າກິນເບຍກໍບໍ່ຄ່ອຍເກັ່ງປານໃດນະ. ວ້າວ ອັນນີ້ຄືເພງໄວລຸ້ນເດ້ ເຂົາເຈົ້າເປີດເພງແດນ. ເຍຍຕະບົນ ບໍ່ມ່ວນບໍ່? ບໍ່ມ່ວນເມື່ອກີ້ບໍ່ເນາະ? ວ້າວ ເຂົາເຈົ້າບໍ່ໄດ້ຟ້ອນ. ໂອ້ ຜູ້ສາວເຂົາເຕັ້ນ. ງາມຫຼາຍ ງາມຫຼາຍ. ວ້າວ. ສຽງເພງເຂົາເຈົ້າດັງແຮງ ເພາະວ່າເຂົາເຈົ້າເອົາຕູ້ໃຫຍ່ ລຳໂພງໃຫຍ່ທຸກຄົນ. ອ້າຍເຄຢູ່ບ່ອນນັ້ນບໍ່ໄດ້ນະ. ຕອນນີ້ກໍໄດ້ຍ່າງອອກແລ້ວທຸກຄົນເອີຍ. ມື້ກີ້ກໍໄດ້ຍ່າງອອກ ມື້ນີ້ກໍຍ່າງອອກເປັນຄັ້ງທີສອງ. ວ່າຊິອອກແຕ່ມື້ກີ້ ເພາະວ່າເຂົາເຈົ້າເປີດເພງ ຄິດວ່າຜູ້ສາວອອກຟ້ອນ ແຕ່ວ່າທີ່ແທ້ນະ ຜູ້ສາວບໍ່ໄດ້ອອກຟ້ອນທຸກຄົນ. ນີ້ແຫຼະທຸກຄົນເອີຍ ບັນຍາກາດງານແຕ່ງງານໃນໝູ່ບ້ານຊົນນະບົດ ງານແຕ່ງງານຝັ່ງເຮືອນເຈົ້າບ່າວເດ້ຕອນນີ້ ເຈົ້າສາວຍ້າຍມາຢູ່ເຮືອນເຈົ້າບ່າວທຸກຄົນເອີຍ. ນີ້ແຫຼະ ຢ່າງທີ່ທຸກຄົນເຫັນແຫຼະ ມາຮອດນີ້ນະ ແຕ່ວ່າງານນີ້ເຂົາເຈົ້າແປກໆນະ ເຂົາເຈົ້າຜູກແຂນກາງເວັນ ແລ້ວກໍຜູກແຂນໃນລະຫວ່າງບ່ອນເຂົາເຈົ້າຟ້ອນລຳວົງນະ ເຂົາເຈົ້າຜູກແຂນມື້ກີ້ທຸກຄົນ. ບາງງານເຂົາເຈົ້າອາດຈະບໍ່ໄດ້ເຮັດແບບນີ້ເດ້ທຸກຄົນນະ ແຕ່ວ່າອັນນີ້ນະ ເຂົາເຈົ້າຈະເຮັດແບບນີ້. ອ້າຍເຄກະເພິ່ງເຄີຍເຫັນເຂົາເຈົ້າຜູກແຂນຢູ່ກາງເວັນ ແລະ ບ່ອນນີ້ທຸກຄົນນະ. ເພງຊົນລະວົນຕອນນີ້ຢູ່ທາງພຸ້ນນະ. ຫຼັງຈາກເຂົາເຈົ້າຜູກແຂນແລ້ວ ເຂົາເຈົ້າມາຟ້ອນລຳວົງສາມເພງຊ້ອນ ເຂົາເຈົ້າວ່າ. ຫຼັງຈາກຟ້ອນລຳວົງແລ້ວ ເຂົາເຈົ້າຂຶ້ນເຮືອນທຸກຄົນນະ. ຕອນນີ້ອ້າຍເຄຊິເດີນທາງເມືອບ້ານທຸກຄົນນະ. ຕອນນີ້ກໍໄດ້ຕິດລົດເປັນທີ່ຮຽບຮ້ອຍນະ ຄ່ອຍຂີ່ຄ່ອຍໄປເດີນທາງເມືອບ້ານທຸກຄົນເອີຍ. ອ້າວ ຢ່າງທີ່ທຸກຄົນໄດ້ເຫັນ ໝ່ອງເກົ່າໝ່ອງເດີມນະ ເສັ້ນທາງເກົ່າເສັ້ນທາງເດີມ ເປັນໝູ່ບ້ານທີ່ອ້າຍເຄເຄີຍມາທຸກຄົນເອີຍ. ນັ້ນແຫຼະ ອ້າຍເຄຈະບໍ່ຄ່ອຍກິນເຫຼົ້າກິນເບຍປານໃດ ກໍເລີຍແບບວ່າເຂົາເຈົ້າຊວນກິນເບຍ ອ້າຍເຄກໍບໍ່ຄ່ອຍຈະກິນ ມີແຕ່ຖ່າຍໃຫ້ທຸກຄົນໄດ້ເບິ່ງວິຖີຊີວິດກັບການງານແຕ່ງນະ ໃນໝູ່ບ້ານຊົນນະບົດທຸກຄົນ. ນີ້ແຫຼະ ແຕ່ວິດີໂອອ້າຍເຄບໍ່ຄ່ອຍຊັດບໍ່ຄ່ອຍແຈ້ງປານໃດ ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆເດີທຸກຄົນເອີຍ. ແຕ່ອ້າຍເຄຈະພະຍາຍາມໃຫ້ທຸກຄົນໄດ້ເບິ່ງຢູ່ດອກທຸກຄົນ. ຜູ້ສາວບ້ານນີ້ມີແຕ່ຜູ້ງາມໆເລີຍ.